ເວລາຂ້ອຍເວົ້ານຳຜູ້ອື່ນນີ້ ຂ້ອຍຮູ້ສຶກບໍ່ໝັ້ນໃຈ ບໍ່ໝັ້ນໃຈ, ແຕ່ພໍມາໃຊ້ຢາຖູແຂ້ວເຜິ້ງລິສາແລ້ວ ກະຮູ້ສຶກວ່າໝັ້ນໃຈກວ່າເກົ່າ ເພາະວ່າກິ່ນປາກກະຫອມ ບໍ່ແສບປາກ, ໃຊ້ດີໃຊ້ຄັກ ແລະກະໃຊ້ໄດ້ດົນອີກໂຕນີ້ຫາ. ລອງໃຊ້ເບິ່ງເດີ ຢາຖູແຂ້ວເຜິ້ງລິສາ. ຂ້ອຍເຄີຍໄດ້ຍິນແຕ່ໂຄສະນາວ່າຢາຖູແຂ້ວເຜິ້ງລິສານີ້ໃຊ້ແລ້ວດີ ກິ່ນປາກກະຫອມ ກະເລີຍຕັດສິນໃຈເອົາມາລອງໃຊ້ລອງເບິ່ງ. ປາກົດວ່າຕື່ນເຊົ້າຂຶ້ນມາ ກິ່ນປາກກະບໍ່ມີ ແຖມຍັງບໍ່ເຮັດໃຫ້ນ້ຳລາຍບູດອີກໃດ໋. ຂ້ອຍກະໃຊ້ຢາຖູແຂ້ວຫຼາຍໆຊະນິດຜ່ານມາ ແຕ່ກິ່ນປາກກະຍັງເໝັນຄືເກົ່າ. ແຕ່ພໍມາພໍ້ຢາຖູແຂ້ວເຜິ້ງລິສາ ກິ່ນປາກຫອມ ຫອມອີ່ຫຼີໃດ໋ ຫອມໝົດມື້ເລີຍ. ລູກຂ້ອຍກະໃຊ້ ແຕ່ກ່ອນນະກິ່ນປາກແຮງໆ ດຽວນີ້ຫັ້ນດີຂຶ້ນຫຼາຍ. ເດັກນ້ອຍເນາະ ມັກກິນຂະໜົມ ມັກກິນນົມ ເຮັດໃຫ້ແຂ້ວຜຸງ່າຍ. ພໍໃຊ້ຢາຖູແຂ້ວເຜິ້ງລິສາແລ້ວ ກະຈະເຮັດໃຫ້ຜິວເຄືອບແຂ້ວດີ ແລະກະປ້ອງກັນແຂ້ວຜຸ ເໝາະກັບເດັກ.